ວັນທີ 2 ພຶດສະພາ 2025 ນີ້, ໂຮງຕຳຫຼວດ ປກສ ແຂວງຫົວພັນ ເປີດບັນຊີວິດການເມືອງປະຈຳປີ 2025 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ. ໃນການເປີດບັນຊີວິດການເມືອງຄັ້ງນີ້ ກໍເພື່ອຊອກຫາໃຫ້ເຫັນສິ່ງທີ່ອັດອັ້ນຕໍ່ການເຄື່ອນໄຫວປະຕິບັດໜ້າທີ່ວຽກງານວິຊາສະເພາະ, ຮັບປະກັນດ້ານຈັນຍາບັນ, ຈັນຍາທຳຂອງນາຍ ແລະ ພົນຕຳຫຼວດໃນສະພາບການໃໝ່, ໃຫ້ມີຄຸນທາດການເມືອງໜັກແໜ້ນ, ມີຫຼັກໝັ້ນຊົນຊັ້ນ, ມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ດີ, ທັງເປັນການດຳເນີນການກວດກາ, ຊີ້ນຳນຳພາ ການປະຕິບັດໜ້າທີ່ຂອງນາຍ ແລະ ພົນຕຳຫຼວດໃຫ້ຖືກຕ້ອງຕາມເປົ້າໝາຍ. ໂດຍການເປັນປະທານຂອງທ່ານ ທອນມີ ແກ້ວຈິນດາ ຄະນະພັກກອງບັນຊາການ, ຫົວໜ້າໂຮງຕຳຫຼວດ ປກສ ແຂວງຫົວພັນ, ໃຫ້ກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີສະມາຊິກພັກ, ນາຍ ແລະ ພົນຕຳຫຼວດພາຍໃນໂຮງຕຳຫຼວດເຂົ້າຮ່ວມ. ໃນການເປີດບັນຊີວິດການເມືອງໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຊື່ອມຊຶມບັນດາເອກະສານສຳຄັນຕ່າງໆ ເຊັ່ນ ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ເອກະສານຈັນຍາບັນ, ຈັນຍາທຳຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງສຳເລັດການເຊື່ອມຊຶມເອກະສານແລ້ວ, ນາຍ ແລະ ພົນຕຳຫຼວດແມ່ນຈະໄດ້ຂຽນໃບສຳຫຼວດຕົນເອງ ເພື່ອເປັນການກວດກາຕີລາຄາການເຄື່ອນໄຫວປະຕິບັດໜ້າທີ່ຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນໄລຍະ 1 ປີຜ່ານມາ, ທັງເປັນການກໍ່ສ້າງປັບປຸງກຳລັງປ້ອງກັນຄວາມສະຫງົບ ແລະ ປັບປຸງກົມກອງຂອງຕົນໃຫ້ມີຄວາມໜັກແໜ້ນ, ມີແບບແຜນທັນສະໄໝໃນທຸກດ້ານ ເພື່ອສຸມໃສ່ຈັດຕັ້ງປະຕິບັດສີ່ຄາດໝາຍ, ສີ່ເນື້ອໃນ ແລະ 41 ໂຄງການຂອງຄະນະພັກກະຊວງປ້ອງກັນຄວາມສະຫງົບວາງອອກໃຫ້ປາກົດຜົນເປັນຈິງ. ຫຼາຍສິບປີທີ່ພັກເກີດໃຫຍ່ເຂັ້ມແຂງ ໄຕ້ທຸງສີແດງແຫ່ງແປວໄຟປະຕິວັດ ນຳ